ມາບັດນີ້ເພິ່ນກະ ໂອ້ ເທີ ແລ້ວເບິດແລ້ວພີ່ນ້ອງເອີຍ. ດຽວເຮົາຊິສຳຫຼວດເລາະເບິ່ງກ່ອນ. ທາງອັນເອື້ອຍບົວສີກໍອຸ້ມລູກ ດີໃຈຢູ່ ຍ່າງຮ່ວນຢູ່ເນາະ. ໂອ້ ສະບາຍດີເດີ. ໂດຍ ໂອ້ ເຂົາເຮັດແລ້ວແຕ່ວານນີ້ພຸ້ນບໍ່ນີ້? ໂດຍ ເຮັດມື້ວານແລ້ວ. ແລ້ວແຕ່ວານ ຫາກມາແລ້ວມື້ນີ້. ແມ່ນ. ໂອ້ ຖືວ່າຄຸ້ມເດ້ພີ່ນ້ອງເອີຍ 400,000 ຫາກະແລ້ວມື້ນີ້ເນາະ. ໂອ້ ເພິ່ນເຮັດຮຽບຮ້ອຍເລີຍເນາະ. ໂດຍ. ດຽວວ່າລະຊິພາທຸກຄົນຍ່າງເລາະເບິ່ງຮອບໆ ແລ້ວກະເຂົ້າໄປເບິ່ງໃນເຮືອນເນາະ ພີ່ນ້ອງເອີຍ. ໂອ້ ເຂົ້າມາຂ້າງໃນພີ່ນ້ອງເອີຍ ຫຼູຫຼາເລີຍບາດນີ້. ອໍ ໂທ້ ກໍຕ້ອງຂອບຄຸນເອື້ອຍດວງຕາວັນເນາະ ຈາກປະເທດໄທທີ່ເພິ່ນຊື້ຜ້າແຖບມາໃຫ້ເນາະ. ແຕ່ວ່າເປັນເຮືອນນີ້ກະຕ້ອງຂອບຄຸນທາງເອື້ອຍລິຊາເນາະ ກະໂຕເຮືອນເນາະ ເອື້ອຍລິຊາເພິ່ນເປັນຄົນຊື້ໃຫ້ ທັງດິນແລ້ວກະເຮືອນເນາະ. ໂດຍ. ຊື້ທາງຜ່ານບ່າວນ້ອຍເນາະຜູ້ໃຫຍ່ ແຕ່ວ່າຜ້າແຖບທາງເອື້ອຍດວງຕາວັນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກະມາຕິດຕາມເບິ່ງທາງຄອບຄົວເອື້ອຍບົວສີເນາະ ຫຼັງຈາກທີ່ທາງບ່າວຫຼ້າໄດ້ຈ້າງຊ່າງຖິ້ມໄວ້ເມື່ອວານນີ້ 400,000 ເນາະພີ່ນ້ອງເນາະ. ໂງ່ມາບັດນີ້ເພິ່ນກະ ໂອ້ ເທີ ແລ້ວເບິດແລ້ວພີ່ນ້ອງເອີຍ. ດຽວເຮົາຊິສຳຫຼວດເລາະເບິ່ງກ່ອນ. ທາງອັນເອື້ອຍບົວສີກໍອຸ້ມລູກ ດີໃຈຢູ່ ຍ່າງຮ່ວນຢູ່ເນາະ. ໂອ້ ສະບາຍດີເດີ. ໂດຍ. ໂອ້ ເຂົາເຮັດແລ້ວແຕ່ວານນີ້ພຸ້ນບໍ່ນີ້? ໂດຍ ເຮັດມື້ວານແລ້ວ. ແລ້ວແຕ່ວານ ຫາກມາແລ້ວມື້ນີ້. ແມ່ນ. ໂອ້ ຖືວ່າຄຸ້ມເດ້ພີ່ນ້ອງເອີຍ 400,000 ຫາກະແລ້ວມື້ນີ້ເນາະ. ໂອ້ ເພິ່ນເຮັດຮຽບຮ້ອຍເລີຍເນາະ. ໂດຍ. ດຽວວ່າລະຊິພາທຸກຄົນຍ່າງເລາະເບິ່ງຮອບໆ ແລ້ວກະເຂົ້າໄປເບິ່ງໃນເຮືອນເນາະ ພີ່ນ້ອງເອີຍ. ໂອ້ ໂທ້ ສ່ຳເຮືອນຫຼັງໜຶ່ງເດ້ນີ້ຫາ ຄວາມໃຫຍ່ຂອງມັນນີ້ກໍພໍດີເລີຍ ເປັນເຮືອນເນາະ. ຄຳອັນນັ້ນກໍເລີຍແອ້ມພີ່ນ້ອງເອີຍ ໃສ່ຜ້າແຖບ ຢ້ານແຕ່ປວກເນາະ. ເພາະວ່າຖ້າເປັນໄປໄດ້ ຖ້າວ່າເທເນາະ ອັນເທຄານເນາະ ກັນປວກ ໜ້າຈະດີພີ່ນ້ອງເອີຍ. ຫາກຄືວ່າແຫຼະ ທາງບ່າວຫຼ້າກໍເບິດງົບປະມານແລ້ວ. ໂອ້ຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດຕໍ່. ໂອ້ ເຂົ້າມາຂ້າງໃນພີ່ນ້ອງເອີຍ ຫຼູຫຼາເລີຍບາດນີ້. ອໍ ໂທ້ ກໍຕ້ອງຂອບຄຸນເອື້ອຍດວງຕາວັນເນາະ ຈາກປະເທດໄທທີ່ເພິ່ນຊື້ຜ້າແຖບມາໃຫ້ເນາະ. ແຕ່ວ່າເປັນເຮືອນນີ້ກະຕ້ອງຂອບຄຸນທາງເອື້ອຍລິຊາເນາະ ກະໂຕເຮືອນເນາະ ເອື້ອຍລິຊາເພິ່ນເປັນຄົນຊື້ໃຫ້ ທັງດິນແລ້ວກະເຮືອນເນາະ. ໂດຍ. ຊື້ທາງຜ່ານບ່າວນ້ອຍເນາະຜູ້ໃຫຍ່ ແຕ່ວ່າຜ້າແຖບທາງເອື້ອຍດວງຕາວັນພີ່ນ້ອງເອີຍເນາະ. ເພິ່ນກໍວ່າໃຫ້ສັ່ງຕຽງສັ່ງຫຍັງຫັ້ນແຫຼະເນາະ. ດຽວມື້ອື່ນບ່າວຫຼ້າຊິຊື້ນະເຂົ້າມາ. ມື້ເຊົ້ານີ້ກະລີບ ກໍເລີຍບໍ່ໄດ້ເຂົ້າໄປຕະຫຼາດເນາະ. ໂດຍ. ບໍ່ໄດ້ເຂົ້າໄປຕະຫຼາດໄປຊື້ ວ່າຊິຊື້ອັນນັ້ນມາໃຫ້ເພິ່ນພີ່ນ້ອງເອີຍ ຕາໜ່າງ ຕາໜ່າງເພິ່ນຢາກປູກຜັກແຮງເນາະ. ໂດຍ. ນະ ເປັນຫຍັງນະ ເພິ່ນຢາກກິນນ້ຳນ້ອຍໆ. ຕື່ນນອນ. ເອີ ນ້ອງແອງ ຢາກກິນນ້ຳ. ຢາກກິນນ້ຳ. ໄປທາງໃດລະສອງຄົນຫາ ລູກສາວ? ໄປຫາຂຸດແມງຈະລໍ. ໂອ້ ໄປຫາຂຸດແມງຈະລໍ. ໂດຍ. ໂອ້ ດີອີ່ຫຼີ. ໂດຍ. ພີ່ນ້ອງເອີຍ ຫາຂຸດແມງຈີລໍເນາະ. ພີ່ນ້ອງເອີຍ ລູກສາວກະພາກັນໄປຫາຢູ່ຫາກິນ. ໂດຍ. ເອີ ມັນຕ້ອງແບບນັ້ນແຫຼະພີ່ນ້ອງເອີຍເນາະ. ທາງນີ້ແມ່ກະຍາກລູກນ້ອຍ ຜູ້ທີ່ເປັນຜູ້ໃຫຍ່ແດ່ກໍໄປຫາຢູ່ຫາກິນກໍໂອເຄໄດ໋ເນາະ. ພີ່ນ້ອງເອີຍ ນີ້ ມັນເປັນ ຍັງເປັນພື້ນດິນຢູ່ ຖ້າເປັນພື້ນປູນນີ້ກໍໂອເຄແດ່ພີ່ນ້ອງເອີຍ ບາດນີ້ເນາະ. ມາເບິ່ງກ່ອນຮອບໆນີ້ ຖ້າວ່າເຮົາຊິ ອັນນ່າ ແອ້ມໃຫ້ມັນເກີຍຂຶ້ນມານີ້ ໝາເນາະພີ່ນ້ອງເອີຍ ໝາມັນກໍຊິເຂົ້າມາວຸ່ນວາຍຢູ່ໃນນີ້ນີ້. ໂອ້ ມາແລ້ວບໍ່? ສະບາຍດີ. ມາແຕ່ຂຸດຈິຫຼໍ່ບໍ່ ຫຼືວ່າໃດ? ໄດ້ບໍ່? ໂດຍ ສະບາຍດີລູກ. ມາແຕ່ຂຸດຈິຫຼໍ່. ໂດຍ. ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້. ມັນນ້ອຍ. ຈິຫຼໍ່ຍັງນ້ອຍ. ໂດຍ. ໂອ້ ຍາມນີ້ຈິຫຼໍ່ມັນຍັງນ້ອຍພີ່ນ້ອງເອີຍ. ພຸ້ນແຫຼະ ໜ້າຝົນນັ້ນ ອີກຈັກເດືອນໜຶ່ງ ເດືອນ 4 ເດືອນ 5 ກໍພໍດີຈິຫຼໍ່ມັນເລີ່ມປົ່ງປີກເນາະ. ອັນນີ້ມັນຫາກະໄຂ່ມາໝາດໆເນາະ ມັນຍັງບໍ່ມີ ໄປຫາກິນກໍຍັງບໍ່ໄດ້ເນາະ. ຢາກກິນນົມລະບາລາ. ຢາກກິນນົມ ອ້າວ ປ່ອຍໃຫ້ກິນນົມກ່ອນ. ພີ່ນ້ອງເອີຍ ແຖວວ່າຫຼາດຊິອອກໄປເບິ່ງຂ້າງນອກກ່ອນ. ໂອ້ ໄດ້ຂີ້ຕົກມາ ເກັບໄວ້ ໄວ້ດັງໄຟຫະ ພີ່ນ້ອງ. ນີ້ ຂີ້ຕົກເພິ່ນເອົາໄວ້ດັງໄຟ ຮຽບຮ້ອຍແລ້ວ ຍັງເຫຼືອສອງແຜ່ນ ພີ່ນ້ອງເອີຍ. ແຜ່ນໂຕນີ້ເພິ່ນກໍຕັດເອົາໄປເຮັດປະຕູເນາະ ປະຕູເພິ່ນກໍເຮັດໃຫ້ຮຽບຮ້ອຍເບິດເນາະ ຖືວ່ານອນໄດ້ແຫຼະ. ນີ້ແຫຼະບາດນີ້ພີ່ນ້ອງເອີຍ ຊິມາເບິ່ງຫຼັງບ້ານ ເພິ່ນກໍປູກອັນນັ້ນໄວ້ເນາະ ນີ້ ປູກຜັກອັນບົວໄວ້ພີ່ນ້ອງ ແຕ່ບໍ່ມີນ້ຳຫົດ ເພິ່ນວ່າ. ໂອ້ຍ ເພິ່ນກໍບົ່ນຢູ່ ເພິ່ນຢາກປູກຜັກ ເພິ່ນວ່າ ເພິ່ນເຮັດນານໄວ້ແລ້ວພີ່ນ້ອງເອີຍ ເພິ່ນຢາກປູກພືດປູກຜັກ ເພິ່ນວ່າ ຂາດແຕ່ນ້ຳເນາະພີ່ນ້ອງເອີຍ ຍັງບໍ່ມີນ້ຳບາດານພີ່ນ້ອງເອີຍ. ທັງເອື້ອຍບົວສີກັນນີ້ ໂອ້ ພຸ້ນຢ່າງງາມເລີຍພີ່ນ້ອງເອີຍ. ຖ້າມີນ້ຳນີ້ ຜັກນີ້ງາມໄດ໋ນີ້ເນາະພີ່ນ້ອງ. ມື້ອື່ນເນາະ ເວລາຊິຊື້ຕາໜ່າງມາໃຫ້ເພິ່ນພີ່ນ້ອງເອີຍ ອ້ອມນີ້ ຕາໜ່າງຢາງພີ່ນ້ອງເອີຍ ພໍໄດ້ອ້ອມບໍ່ໃຫ້ໄກ່ມັນເຂົ້າມານີ້. ໂອ້ ເຮັດເປັນນານຮຽບຮ້ອຍແລ້ວ. ອັນນີ້ຊິປູກຫຍັງແມ່ຍ່າ? ບໍ່ ດີເພັດ ຮະ ຊິພາກັນປູກຫຍັງອັນນີ້? ຮະ ຊິປູກຫຍັງ? ຮະ ໝາກຖົ່ວ ສະຕອງ ຜັກກາດ. ນີ້ພີ່ນ້ອງເອີຍ ໝາກແຕງ ຢາກປູກແມ່ນບໍ່? ແຕ່ບໍ່ມີນ້ຳເນາະ ຢາກປູກແຕ່ບໍ່ມີນ້ຳພີ່ນ້ອງເອີຍ. ຖ້າວ່າໄດ້ນ້ຳບາດານກໍໂອເຄໄດ໋ພີ່ນ້ອງ ບໍ່ມີນ້ຳບາດານຢູ່ເນາະ. ໂຕນີ້ກໍເປັນອັນນະ ຕົ້ນໝາກພ້າວເພິ່ນພີ່ນ້ອງເອີຍ ເພິ່ນຂາຍດິນ ມີຕົ້ນໝາກພ້າວ ຕົ້ນໝາກມ່ວງ ໜ້າຈະເປັນຂອງເພິ່ນເນາະບາດນີ້ ຕົ້ນໝາກພ້າວ ຕົ້ນໝາກມ່ວງນີ້. ຖືວ່າດ້ານຫຼັງນີ້ກະມີບ່ອນປູກຜັກສະດວກສະບາຍເລີຍພີ່ນ້ອງເອີຍ. ຖ້າເກີດວ່າເຈາະນ້ຳບາດານກໍໜ້າຈະເຈາະໃນຊ່ວງນີ້ແຫຼະພີ່ນ້ອງ ນີ້ໃນຊ່ວງເຂດດິນເພິ່ນນີ້ພີ່ນ້ອງເອີຍ. ໂອ້ ໝາກແຕງເພິ່ນກໍງາມຢູ່ເດ້ພີ່ນ້ອງເອີຍ. ນີ້ ດິນອັນນີ້ປູກໝາກແຕງງາມອີ່ຫຼີເນາະ. ນີ້ເພິ່ນປູກພີ່ນ້ອງເອີຍ. ຄອບຄົວນະເນາະພີ່ນ້ອງເອີຍ ເຮືອນທີ່ວ່າເພິ່ນຂາຍດິນໃຫ້ນີ້ ເພິ່ນກໍປູກໝາກແຕງຢູ່ນີ້. ນີ້ດິນເພິ່ນມາຊ່ວງນີ້ພີ່ນ້ອງເອີຍ. ນີ້ແຫຼະ ມັນມາເວີອອກມາໃນຊ່ວງນີ້ແຫຼະພີ່ນ້ອງ ດິນລາວອອກມາເຊິ່ງນັ້ນເນາະ ດິນໄປແບບນີ້ນີ້ ນີ້ພີ່ນ້ອງເອີຍ. ໄປເຂົ້າຮົ່ມບາດນີ້ມັນແດດ. ພຸ້ນ ນ້ອງດີເພັດບໍ່ຮູ້ເປັນຫຍັງໃນຂາ ສົ້ນໜອງ ເປັນຫຍັງໃນສົ້ນໜອງຫະ? ຮະ? ບໍ່ ສົ້ນໜອງໄປຖືກຫຍັງມາ? ອັນນັ້ນຖືກ ຮະ? ອັນນັ້ນ ໄປຫາຈັບຂຽດກາງຄືນນັ້ນ ລົ້ມໃສ່ຕອກໄມ້ ລົ້ມໃສ່ຕໍໄມ້. ແມ່ນ. ປໍ ພີ່ນ້ອງເອີຍ ເບິ່ງດູສົ້ນ ບາດຫຼາຍເລີຍ ບາດຫຼາຍອີ່ຫຼີອັນນີ້ຫະ. ແມ່ນ. ປໍ ໄດ້ນັ້ນຢູ່ບໍ່ນີ້ຫະ? ໃສ່ແຕ່ຢາ ໄດ້ໃສ່ຢາແດງຢູ່. ໂດຍ. ໄປເຍືອງຂຽດ? ແມ່ນ ກາງຄືນ. ໄປເຍືອງກັບໃຜນະ? ກັບເຈົ້ານີ້ບໍ່? ໄປເຍືອງກັບເອື້ອຍນ້ອງກັນ. ໄປລົ້ມໃສ່ຕໍເນາະ. ແມ່ນ. ຈັກມື້ລະເປັນ? ສອງມື້ແລ້ວ. ສອງມື້ແລ້ວເນາະ. ໂດຍ. ເຈັບບໍ່ດີເພັດ? ເຈັບຢູ່ບໍ່? ເຈັບ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ບໍ່ໄດ້ເຂົ້າ. ອໍ ໂຮງຮຽນບໍ່ໄດ້ເຂົ້າ. ຮະ? ອັນນັ້ນໄປງານດອງໄອ້ຄູ ເນາະ. ມື້ອື່ນເຂົ້າ. ນາຍຄູໄປງານດອງເນາະ. ໂດຍ. ເປັນຈັ່ງໃດບາດນີ້? ແອ້ມແລ້ວແຫຼະ ສະບາຍຂຶ້ນບໍ່ບາດນີ້? ສະບາຍ ດີໃຈ. ດີໃຈຫຼາຍໆເນາະ. ແມ່ນ. ບາດນີ້ ປົກກະຕິກໍຜ້າບັດພັດຫົວຢູ່ປັບໆໆເນາະ. ແມ່ນ ລົມພັດ. ລົມພັດຢູ່ປັບໆ ສະດວກຂຶ້ນແລ້ວບາດນີ້ເນາະ. ໂດຍ. ນອນສະບາຍເລີຍເດ້ບາດນີ້ເນາະ. ສະບາຍ ນອນສະບາຍ. ນອນເລີຍບາດນີ້ເນາະ. ໂດຍ ນອນເລີຍ. ຂອບລະ ນີ້ເນາະ ຂາດແຕ່ອັນນ້ຳພີ່ນ້ອງເອີຍ. ໂດຍ. ນ້ຳບາດານກັບ ມີນ້ຳຊິປູກຜັກ. ແຕ່ວ່າໄຟຟ້ານີ້ ຖ້າເຮົາມີສາຍນີ້ ເຮົາກໍຕໍ່ນຳຄອບຄົວໄດ້ກໍໄດ້ເນາະ ຕໍ່ນຳພີ່ນຳນ້ອງເນາະ. ແມ່ນ. ແມ່ນ. ຕໍ່ເພິ່ນເອົາກະດານມັນລົງກໍໄດ້ເນາະ. ໂດຍ. ຖ້າມີສາຍມັນພີ່ນ້ອງເອີຍເນາະ. ນີ້ ແມ່ລູກອ່ອນກັບອັນນີ້. ເມື່ອວານກໍອົດນ້ຳ ບໍ່ມີນ້ຳ. ບໍ່ມີນ້ຳ. ແມ່ນ. ຂໍອາບນຳເຂົາບໍ່ໄດ້ບໍ່? ເຂົາໃຫ້ອາບ ແຕ່ໄດຂອງເຂົາກໍຕາຍຄືກັນ. ໄດຂອງເຂົາຕາຍອີກ. ຕາຍ. ເອົາອີກແລ້ວບາດນີ້. ເຂົາກໍຈົນບໍ່ມີນ້ຳອາບຄືກັນ. ໄປຫາບໄກບໍ່ ຖ້າມື້ອື່ນນະ ໜອງສະມີບໍ່? ໄກ ໄກ. ແຕ່ພັກ ໄກ ສ່ຳຈຸດຊຸມລຳພາຍນະ ນ້ຳ. ນ້ຳພຸ້ນ. ນ້ຳມັນໄກ. ປາ 7-8 ກິໂລ. ຕ້ອງໃຊ້ລົດໃຊ້ລາງ. ຄືວ່າແຫຼະ ມັນຕ້ອງມີນ້ຳບາດານຢ່າງດຽວເນາະ. ແມ່ນ. ພີ່ນ້ອງເອີຍ ລຳບາກແດ່ແຫຼະບາດນີ້ເນາະ. ມີນ້ຳກໍສະບາຍ ປູກຜັກປູກຫຍັງກໍໄດ້ກິນໝົດ. ຢາກປູກຜັກເນາະ. ແມ່ນ ຢາກປູກຜັກ. ດຽວທາງວາລາກໍຊິເຮັດອັນ ຜັກພິກປູກຫຍັງ ຕາມທີ່ເຮົາເວົ້າໄວ້ກັບເຈົ້າເດີ ວ່າຊິຊື້ຕາໜ່າງມາໃຫ້ເດີ. ໂດຍ. ຕາໜ່າງພລາສຕິກຫັ້ນແຫຼະເດີ. ໂດຍ. ຊິເອົາສອງມ້ວນເນາະ. ໂດຍ. ອ້ອມໃຫ້ມັນຮອບອັນນີ້ເລີຍ. ແມ່ນ. ຮອບແດນເຈົ້າຂອງເບິ່ງ. ໂດຍ. ແຕ່ບໍ່ຮູ້ວ່າມັນມ້ວນເທົ່າໃດເດີ ເຮົາຊິຖາມເບິ່ງກ່ອນ. ໂດຍ. ເອົາຕາໜ່າງຢາງກ່ອນ. ໂດຍ. ໃນໃຈກໍຢາກໄດ້ເປັນຕາໜ່າງອັນເຫຼັກຫັ້ນແຫຼະໃຫ້ເພິ່ນນະ ແຕ່ວ່າມັນບໍ່ມີງົບເນາະ ເຮົາເຮັດສ່ຳງົບເຮົາມີເນາະ. ໂດຍ. ເງິນໃນສ່ວນທີ່ເຫຼືອໂຕນີ້ເດີ. ໂດຍ. ສ່ວນທີ່ເຫຼືອໂຕນີ້ແຫຼະ ຊິຊື້ອັນນ່າ ເຫຼືອຈ້າງສ້າງອັນນີ້ພີ່ນ້ອງເອີຍ. ແມ່ນ. ແອ້ມອັນເຮືອນນີ້ແຫຼະ ຈັ່ງຊິໄປຊື້ເອົາອັນນັ້ນມາໃຫ້ເດີ. ໂດຍ. ແລ້ວກໍຊິໄດ້ສັ່ງຕຽງມາໃຫ້ພ້ອມອີກ. ຕຽງນີ້ບໍ່ຮູ້ວ່າຊິເອົາເຂົ້າໄດ້ຫຼືບໍ່ພີ່ນ້ອງເອີຍ ເພາະວ່າເພິ່ນເຮັດແອ້ມ ຈົ່ງໄວ້ແຕ່ເປັນປະຕູນີ້ເນາະ. ກໍລອງເບິ່ງ ຫາວິທີເອົາເຂົ້າເບິ່ງພີ່ນ້ອງເອີຍ. ຖອດອອກອັນໜຶ່ງກໍໄດ້ເນາະ. ນີ້ໃຊ້ໄດ້ພີ່ນ້ອງເອີຍ. ເຮົາຊິຖອດອອກອັນໜຶ່ງ ແລ້ວກໍໃຫ້ຕອກໃໝ່ອີກ. ນີ້ ລົມມາກະສະດວກສະບາຍຂຶ້ນແລ້ວນີ້ ມັນບໍ່ພັດເນາະ. ແຕ່ນີ້ສຽງລົມອູ້ຢູ່ເດ້ພີ່ນ້ອງເນາະ. ຝົນມາກະຢູ່ໄດ້ແດ່ບາດນີ້ເນາະ. ຫາກບໍ່ກັງວົນດອກເລື່ອງເຮືອນລົ້ມເລື່ອງຫຍັງນີ້ ມັນເຮືອນຕິດດິນເນາະ. ເອີ້ນອັນນີ້ ໄຄແນ່ ໄດ້ປູພື້ນເຂົ້າໄປແລ້ວເນາະ ໄດ້ເທຄານດີໆຫຍັງ ແລ້ວກະກັນປວກກໍດີ ແລ້ວກະຢູ່ໄດ້ດົນເຕີບແຫຼະພີ່ນ້ອງເອີຍ. ຢູ່ໄດ້ເປັນ ພຸ້ນແຫຼະ ຈົນເຖົ້າຈົນແກ່ພຸ້ນແຫຼະ ເຮືອນຫຼັງນີ້ເນາະ. ດີມົກດີໃຈນຳເດີ. ໂດຍ ດີໃຈຫຼາຍໆ. ດີໃຈແລ້ວ ຊິໄດ້ຢູ່ແບບວ່າເປັນປົກກະຕິແດ່ບາດນີ້ເນາະ. ໂດຍ. ຕັ້ງແຕ່ພຸ້ນມາກະຢູ່ໃນອັນນັ້ນເນາະ ໃນຕຽງ ແລ້ວກະມຸງຜ້າບັດ ມັນໂລດພັດຫົວຢູ່ ເພາະວ່າອັນນ້ອງແອງຈະເປັນໄຂ້. ໂດຍ. ໂອ້ ດີໃຈນະວ່າໄດ້ພຸ້ນ ຕາດຳຢູ່ເມົາໆຢູ່. ເອົາ ອົດເອົາເດີ ອົດເອົາ ອົດເອົາ ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນ່າ ເຮືອນຊານເພິ່ນກະຊິອອກມາເປັນແບບນີ້ແຫຼະ ເວລາແອ້ມເສັດນະພີ່ນ້ອງ. ນີ້ ດຽວໃຫ້ທຸກຄົນເບິ່ງ ນີ້ ຮອບໆເຮືອນເພິ່ນເນາະ. ອັນນີ້ຊົ່ວຄາວພີ່ນ້ອງເອີຍເນາະ. ຝາແຖບນີ້ທີ່ຈິງມັນໄດ້ຢູ່ປະມານ 2 ປີ 3 ປີ ມັນກໍເປື່ອຍໄປຕາມວັນເວລາເນາະພີ່ນ້ອງເນາະ ຖ້າຝົນຕົກໃສ່. ສ່ວນຫຼາຍມັນກໍມີມອດເດ້ພີ່ນ້ອງ ມອດກິນ ນີ້ ມອດມັນຊິກິນໄມ້ອັນນີ້ ມອດກິນແລ້ວມັນກໍຊິມີແຕ່ຝຸ່ນມອດຄວັນກຸ້ມໆເນາະ. ນີ້ບາດນີ້ ແອວ ບາດນີ້ບໍ່ໄດ້ອັນນັ້ນເນາະ. ບໍ່ ຂ້າມາຢູ່ອັນນີ້ບໍ່ໄດ້ເຈັບບໍ່ໄດ້ໄຂ້ປານໃດເນາະເພິ່ນ. ບໍ່ ນ້ອງແອງນີ້ ຢູ່ ວ່າຫັ້ນຕາກລົມນະຫັ້ນເນາະ. ແມ່ນ ແຕ່ອັນບາງສອງສາມມື້ນີ້ກໍຍັງລົມເນາະ. ແມ່ນ ມັນພັດມາຢູ່. ແມ່ນ ຫາກຊິລຳບາກກໍຕອນມັນອາກາດຮ້ອນເດີບັດນີ້. ໂດຍ ແຕ່ກະ ພໍຢູ່ຄືກັນ ພໍຢູ່ເນາະ ເພາະວ່າມັນເຂົ້າຕົງຮູນ້ອຍໆ. ເອີ ມັນເຂົ້າໃນຮູນ້ອຍໆນີ້ເນາະ. ເຢັນຄືກັນ ເຢັນຢູ່ໄດ໋ພີ່ນ້ອງເອີຍ ມັນກໍເຂົ້າໄດ້ຢູ່ນີ້ ມັນເປັນຊ່ອງລະບາຍລົມຢູ່ນີ້. ຕັດໃສ່ ເນາະ ກໍຖືວ່າບໍ່ມືດເນາະ. ແມ່ນ ທຳມະດາພີ່ນ້ອງເອີຍ. ນີ້ ເຫັນວ່າເປັນຮູອັນນ່າ ຈັ່ງປາງພີ່ນ້ອງ ມັນກໍມີຊ່ອງວ່າງຢູ່ ມັນກໍລະບາຍອາກາດໄດ້ຢູ່ຝາແຖບນີ້. ບາງຄົນວ່າຄືບໍ່ເຮັດເປັນບ່ອນລະບາຍອາກາດວ່າ ເຮັດປ່ອງຢ້ຽມ ມັນກະໂອເຄຢູ່ ຖ້າເຮັດ ຖ້າບໍ່ເຮັດກໍໂອເຄພີ່ນ້ອງເອີຍ ມັນໄດ້ຢູ່ພີ່ນ້ອງເອີຍ ຊ່ຳນີ້ກໍມັນມີບ່ອນລະບາຍຢູ່ເນາະ. ໂດຍ ບໍ່ເປັນຫຍັງເນາະ. ໂດຍ ເປັນຫຍັງ ພີ່ນ້ອງເອີຍ ນີ້ແຫຼະ ດີມົກດີໃຈນຳເພິ່ນບາດນີ້. ໂດຍ ສູ້ໆຕໍ່ໄປເດີ. ໂດຍ ເອົາ ໂອເຄເດີ. ໂດຍ ບັດນີ້ມື້ອື່ນຈັ່ງຊິໄດ້ເຂົ້າມາຢ້ຽມຢາມໃໝ່ອີກທີໜຶ່ງເດີ. ໂດຍ ຊິຊື້ອັນນັ້ນ ມຸ້ງ ອັນນ່າ ກັນໄກ່ເນາະ. ໂດຍ ກັນເປັດກັນໄກ່ໃຫ້ພາຕິກ ຕານາງພາຕິກເອົາມາໃຫ້ ມື້ອື່ນພຸ້ນແຫຼະ ຈະໄດ້ເອົາເຂົ້າມາເນາະ. ໂດຍ ວັນນີ້ວາລາກໍຊິໄດ້ກັບກ່ອນພີ່ນ້ອງເອີຍ ຂໍຕົວລ່ຳລາມາກ່ອນເນາະ ມາອັບເດດເບິ່ງເນາະ ມາຕິດຕາມເບິ່ງທາງຊ່າງເພິ່ນເຮັດກັນຮຽບຮ້ອຍເນາະ ເສັດສິ້ນ. ໂດຍ ກໍຍັງເຫຼືອແຕ່ພື້ນ ແລ້ວກໍເທຄານເນາະພີ່ນ້ອງເອີຍ. ໂດຍ ໂອ້ ໂອເຄເນາະ. ໂດຍ ອ່ະ ພີ່ນ້ອງເອີຍ ຄລິບນີ້ກະຊິໄດ້ລ່ຳລາໄປກ່ອນພີ່ນ້ອງເອີຍ ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ ບາຍບາຍ.